ຫຼັງຈາກທີ່ເຮັດເຂົ້າປຸ້ນເມື່ອຄືນນີ້ພີ່ນ້ອງ ນ້ຳຈີນ ເວົ້າຜິດ ນ້ຳຈີນກັບເຂົ້າປຸ້ນກໍດຽວກັນແຫຼະເນາະ. ຫຼັງຈາກທີ່ເຮັດເມື່ອຄືນແລ້ວນີ້ພີ່ນ້ອງ ນີ້ ແລ້ວແລ້ວພີ່ນ້ອງ ນີ້ກຳລັງຊິກິນນີ້ນະ. ມາກິນນຳກັນພີ່ນ້ອງ ມາກິນນ້ຳຈີນນຳກັນ. ນີ້ທາງພີ້ ທາງພີ້ກໍກິນແລ້ວພີ່ນ້ອງ ນີ້ເພິ່ນກຳລັງຊອຍເຫຍື່ອໃສ່ຖົ່ວຜັກຍາວພີ່ນ້ອງ ມີກະປິພ້ອມ ພິກດິບພີ່ນ້ອງເອີຍ. ໂອ້ ເປັນຕາແຊບນຳກັນ ມາ ມາພີ່ນ້ອງ ມາແຊບໆນຳບ່າວສອນເດີທຸກຄົນ. ມາທຸກຄົນ ຕອນນີ້ເຮົາກໍໄດ້ລຽບທີ່ຮຽບຮ້ອຍແລ້ວທຸກຄົນ ເຮົາຊິມາຊີມນ້ຳຈີນເພິ່ນ ນ້ອງເພິ່ນເຮັດນ້ຳຈີນສູ່ກິນພີ່ນ້ອງ. ມາ ມາແຊບໆນຳກັນພີ່ນ້ອງ. ມາແລ້ວ ປຽກ ປຽກມາແລ້ວ ມາແລ້ວ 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 ມາ ມາ. ໂອ້ຍ ຍາກ ນ້ຳສອງຕຸກເພິ່ນ ນ້ຳສອງຕຸກ ບໍ່ຫຼາຍດອກ ເອົາຈັກຈັບໜຶ່ງ ກິນໂລດນະ ປຸ້ນຢ່າງດຽວ. ກິນຫຼາຍມັນຊິບໍ່ເບິດ. ເອົາຈັກຈັບໜຶ່ງນະທຸກຄົນນະ. ໃສ່ຫຍັບໆ ຫາກ້ອນເລືອດບໍ່ໄດ້ ບໍ່ມີກ້ອນເລືອດ ສົງໄສລະ ເອົາເລີຍ. ທັງມືທັງຫຍັງກໍຊາວໂລດ ມັກແບບໃດກໍຈັດໄປພີ່ນ້ອງ. ນີ້ ນ້ຳຢາກະທິໃສ່ປາພີ່ນ້ອງ ມາແຊບໆນຳ. ມອນລົງແດ່ ມອນລົງແດ່. ມີໝາກພິກດິບກັບກະປິພ້ອມ. ນີ້ ມັກແບບໃດຈັດໄປເລີຍພີ່ນ້ອງ. ມີປິກ ປິດິບນີ້ ໝາກພິກກັດກັບກະປິພີ່ນ້ອງ ແຊບໆ. ມາ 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 ເວົ້າຫຼາຍຢ່າຫ່າງ ເວົ້ານ້ຳລາຍໄຫຼນຳເລີຍນີ້. ເຫັນບໍ່ ຜູ້ກິນຢູ່ຂ້າງຫຼັງນີ້ກໍຈັບໆເລີຍພີ່ນ້ອງເອີຍ. ມາ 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 ມາທຸກຄົນ. ດຽວຄ່ອຍກັດມັນ ເອົານ້ຳຈີນລົງກ່ອນ. ຊີມກ່ອນ ຊີມກ່ອນ ກຳແລກແຫງມານ. ເດີ ພິກນີ້ຕົ້ນນະນີ້ ບໍ່ແມ່ນນະ ຕົ້ນຈ້າ. ນະ ເຜັດເລີຍນີ້ນະ ຈວດເລີຍ. ນີ້ພີ່ນ້ອງ ກາຍຜູ້ປິກ ໄດ້ກິນແລ້ວ ນ້ອງນຸ່ງເດັດກິນເລີຍພີ່ນ້ອງເອີຍ. ມາ ແຊບໆນຳກັນ. ຜູ້ປິກຄຳໃຫຍ່ເອີຍ ກາຍພິກເດັດ. ມື້ນີ້ມາບຸກຄົວເຂົາເຈົ້າພີ່ນ້ອງ ມາບຸກຄົວເຂົາເຈົ້າກິນກ່ອນມື້ນີ້.